ຍິນດີຕ້ອນຮັບສູ່ເມືອງປາກແບງ, ເມືອງແຫ່ງພູດອຍ, ເມືອງນ້ອຍໆເທິງຝັ່ງແມ່ນ້ຳຂອງ, ຂີ່ເຮືອທ່ຽວຊົມທຳມະຊາດ, ຊົມພະທາດເກົ່າ 200 ປີ, ວັດໂພສີຕາກ, ຊົມວັດສີຈອມແຈ້ງ ບ້ານປາກແບງ, ຂຶ້ນພູຈອມແລງ, ຊົມປ່າຊ້າ 1000 ປີ, ພັກຣີສອດທີ່ສວຍງາມ. ເມືອງປາກແບງມີປະຫວັດຄວາມເປັນມາອັນຍາວນານ, ສ້າງຕັ້ງຂຶ້ນໃນປີ 1964, ຕັ້ງຢູ່ທາງທິດຕາເວັນຕົກ, ຫ່າງຈາກເທດສະບານແຂວງອຸດົມໄຊ 144 ກິໂລແມັດ, ເປັນເມືອງປະຕູເຂົ້າອອກ, ເປັນເມືອງບໍລິການການທ່ອງທ່ຽວທາງຜ່ານຂອງບັນດາແຂວງພາກເໜືອ ແລະ ທາງຜ່ານໄປຍັງປະເທດເພື່ອນບ້ານໃກ້ຄຽງ. ເມືອງປາກແບງປະກອບມີ 55 ບ້ານ, ພົນລະເຮືອນ 30,218 ຄົນ, ປະກອບມີສີ່ຊົນເຜົ່າ, ເຜົ່າກະມຸ, ເຜົ່າລາວ, ເຜົ່າລື້ ແລະ ເຜົ່າມົ້ງ, ດຳລົງຊີວິດຢູ່ຮ່ວມກັນຢ່າງອົບອຸ່ນ. ການດຳລົງຊີວິດສ່ວນໃຫຍ່ແມ່ນການປູກຝັງ, ລ້ຽງສັດ ແລະ ການບໍລິການ, ໂດຍນຳໃຊ້ທ່າແຮງພູມສັນຖານຂອງເມືອງ, ເພາະເປັນເມືອງປະຕູເຂົ້າອອກ, ເປັນເມືອງບໍລິການການທ່ອງທ່ຽວທາງຜ່ານ, ຈຳເປັນຕ້ອງໄດ້ປັບປຸງຂອດການບໍລິການໃຫ້ນັບມື້ນັບມີການພັດທະນາທັງປະລິມານ ແລະ ຄຸນນະພາບ, ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ປັດຈຸບັນ, ເມືອງປາກແບງມີຣີສອດສອງແຫ່ງ, ໂຮງແຮມສອງແຫ່ງ, ເຮືອນພັກ 18 ແຫ່ງ, ຮ້ານອາຫານ 23 ຮ້ານ, ມີຈຸດຊົມວິວໜຶ່ງແຫ່ງ, ມີບ້ານໂຮມສະເຕສອງບ້ານ ແລະ ມີທ່າແຮງທີ່ຈະສ້າງເປັນແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳເຈັດແຫ່ງ. ໃນແຕ່ລະປີ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມພັກເຊົາບໍ່ຕ່ຳກວ່າ 48,000 ຄົນ. ຕະຫຼອດໄລຍະຜ່ານມາ, ການນຳທຸກຂັ້ນຂອງເມືອງກໍໄດ້ຖືເອົາວຽກງານການທ່ອງທ່ຽວເປັນປາຍແຫຼມເສດຖະກິດໜຶ່ງຂອງເມືອງ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ, ໂດຍສະເພາະເລັງໃສ່ຊຸກຍູ້ສົ່ງເສີມທາງດ້ານການບໍລິການໃຫ້ຫຼາຍຂຶ້ນ, ຊຸກຍູ້ໃຫ້ບັນດາຫົວໜ່ວຍທຸລະກິດ, ປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນສ້າງບັນດາຣີສອດ, ໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ບັນດາແຫຼ່ງທ່ອງທ່ຽວຕ່າງໆ ເພື່ອຮອງຮັບນັກທ່ອງທ່ຽວທີ່ຈະເຂົ້າມາຮ່ວມຊົມ ແລະ ພັກແຮມ ເພື່ອສ້າງລາຍຮັບ ແລະ ສ້າງວຽກເຮັດງານທຳໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່ານັບມື້ຫຼາຍຂຶ້ນ. ປີນີ້ກໍນັບວ່າເປັນປີໜຶ່ງທີ່ທາງລັດຖະບານໄດ້ເປີດປີທ່ອງທ່ຽວລາວ 2018 ໃນຂອບເຂດທົ່ວປະເທດ. ໃນນີ້ ເມືອງປາກແບງ ແຂວງອຸດົມໄຊ ກໍເປັນອີກເມືອງໜຶ່ງທີ່ໄດ້ຈັດງານສະເຫຼີມສະຫຼອງປີທ່ອງທ່ຽວລາວ 2018 ຕິດພັນກັບງານບຸນປະເພນີຊ່ວງເຮືອ. ພາຍໃນງານໄດ້ມີກິດຈະກຳຕັກບາດ, ຢາດນ້ຳ ຕາມຮີດຄອງປະເພນີ, ໂດຍມີການນຳຂອງເມືອງ, ມວນຊົນພາຍໃນເທດສະບານເມືອງເຂົ້າຮ່ວມຢ່າງຫຼວງຫຼາຍ. ພາຍໃນງານມີກິດຈະກຳທ່ອງທ່ຽວ, ຊົມຫໍວາງສະແດງຊົນເຜົ່າເພື່ອການທ່ອງທ່ຽວ, ການອະນຸລັກວິຖີຊີວິດ, ສິລະປະ, ວັດທະນະທຳ, ຮີດຄອງປະເພນີແບບແຜນດຳລົງຊີວິດຂອງຊົນເຜົ່າ ແລະ ວາງສະແດງເຄື່ອງທີ່ລະນຶກ, ເຄື່ອງມືທຳມາຫາກິນທີ່ເປັນເອກະລັກຂອງຊົນເຜົ່າ ຄື ເຜົ່າລາວ, ເຜົ່າລື້, ເຜົ່າກະມຸ, ເຜົ່າມົ້ງ, ແນໃສ່ສົ່ງເສີມອະນຸລັກຮີດຄອງປະເພນີບັນດາເຜົ່າ ຄືຂອງເມືອງກໍຄືຂອງແຂວງ. ທັງເປັນການສຶກສາຄົ້ນຄວ້າ ແລະ ຮຽນຮູ້ກ່ຽວກັບຮີດຄອງປະເພນີຂອງເຍົາວະຊົນຄົນລຸ້ນໃໝ່ຕື່ມອີກ. ພ້ອມນີ້ຍັງມີກິດຈະກຳຂີ່ເຮືອ ທ່ຽວຊົມທິວທັດສອງຝັ່ງນ້ຳຂອງ, ໄຫວ້ພະຍາເຖົ້າ ສິ່ງສັກສິດຄູ່ບ້ານຄູ່ເມືອງປາກແບງ ຂໍໂຊກຂໍລາບ ໃຫ້ເດີນເຮືອດ້ວຍຄວາມປອດໄພ. ເຂົ້າຮ່ວມຄາລາວານລົດຖີບ ເຊື່ອມສອງຝັ່ງຂອງ ປາກແບງ ແຂວງອຸດົມໄຊ ຫາ ປາກແຄນ ເມືອງເງິນ ແຂວງໄຊຍະບູລີ ແລະ ທ່ຽວຊົມ ຣີສອດ ເລີແກຣນ ພ້ອມທັງເຂົ້າຮ່ວມຊົມການແຂ່ງຂັນຊ່ວງເຮືອຢ່າງຄຶກຄື້ນມ່ວນຊື່ນ. ການແຂ່ງຂັນຊ່ວງເຮືອປະເພນີທີ່ເມືອງປາກແບງຄັ້ງນີ້ ປະກອບມີທີມສີພາຍເຂົ້າຮ່ວມທັງໝົດ 15 ທີມ ທີ່ມາຈາກບ້ານອ້ອມຂ້າງ ແລະ ບັນດາກຸ່ມຫ້ອງການພາຍໃນເມືອງ. ຜ່ານການແຂ່ງຂັນດ້ວຍບັນຍາກາດທີ່ເບີກບານມ່ວນຊື່ນ ທ່າມກາງສຽງເຊຍ, ສຽງຮ້ອງຂອງກອງເຊຍແຕ່ລະທີມ. ການແຂ່ງຂັນແມ່ນປະຕິບັດຕາມກະຕິກາທີ່ຄະນະກຳມະການວາງອອກ ຄືທີມໃດເສຍສອງຄັ້ງແມ່ນຕົກຮອບ. ຜ່ານການແຂ່ງຂັນສາມາດຄັດເລືອກໄດ້ສີ່ທີມສຸດທ້າຍທີ່ຜ່ານເຂົ້າຮອບຊິງຊະນະເລີດ, ບ້ານປາກເງີຍ ພົບກັບບ້ານປາກແບງ, ບ້ານດອນແຈ້ງ ພົບກັບກຸ່ມການເມືອງ. ຜົນປາກົດວ່າ ບ້ານປາກເງີຍສາມາດຍາດໄດ້ລາງວັນທີໜຶ່ງ, ໄດ້ຮັບຂັນຄ້ອງໜຶ່ງໜ່ວຍ, ຂັນແຊ້ມອີກໜຶ່ງໜ່ວຍ, ພ້ອມເງິນສົດ 5 ລ້ານກີບ, ພ້ອມທັງໄດ້ຮັບລາງວັນເຮືອງາມຕື່ມອີກ. ລາງວັນທີສອງ ໄດ້ແກ່ບ້ານປາກແບງ, ໄດ້ຮັບເງິນສົດ 4 ລ້ານກີບ. ລາງວັນທີສາມ ໄດ້ແກ່ບ້ານດອນແຈ້ງ, ໄດ້ຮັບເງິນສົດ 3 ລ້ານກີບ ແລະ ລາງວັນທີສີ່ ໄດ້ແກ່ກຸ່ມການເມືອງ, ໄດ້ຮັບລາງວັນເງິນສົດ 2 ລ້ານກີບ. ພ້ອມນີ້ຍັງໄດ້ມອບລາງວັນຊົມເຊີຍໃຫ້ແກ່ແຕ່ລະທີມສີພາຍທີ່ເຂົ້າຮ່ວມຕື່ມອີກ. ການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ແລະ ບຸນປະເພນີຊ່ວງເຮືອ ໄດ້ເປັນກິດຈະກຳໜຶ່ງທີ່ມີຄວາມໝາຍຄວາມສຳຄັນຍິ່ງຂອງເມືອງປາກແບງ ທີ່ໄດ້ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງວຽກງານທ່ອງທ່ຽວຢູ່ພາຍໃນປະເທດ ກໍຄືເມືອງປາກແບງ, ທັງເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວເມືອງປາກແບງ ທີ່ມີມາແຕ່ດຶກດຳບັນ ແລະ ເຊື່ອວ່າງານຄັ້ງນີ້ຈະເປັນການເປີດປະຕູການບໍລິການທາງຜ່ານເມືອງປາກແບງໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຮັບຮູ້ຢ່າງກວ້າງຂວາງອີກຕື່ມກ້າວໜຶ່ງ.